ບັກຫຼ້າເຮັດແລ້ວເຮີ້ຍ. ເອີ ມາ ມາ ມາ. ເຮົາບໍ່ຮູ້ຈັກວ່າມັນ ຕໍ່ພັນກຸ້ງນີ້ ນີ້ ພິດມັນກໍແຫ້ງແລ້ວ. ໂອ້ໂຫຍ ຕໍ່ຄຸມມັນດຽວ. ມັນຕື່ນບໍ່ ຫຍັງໄປບໍ່ຍາກ. ໄປກັນ. ເອົ້າ ມື້ນີ້ພານ້ອງໝາອອກກົວຄືເກົ່າມື້ນີ້ ກັບທີມງານເຮົາ. ເປັນຈັ່ງໃດລະ ແດດກຳລັງອອກພໍດີເລີຍທຸກຄົນ ມື້ຄືນຝົນຕົກ. ໄປ ລຸຍທີມງານ. ກ່ອນເຮົາຊິອອກກົວນີ້ ມີຢູ່ດອນໜຶ່ງທຸກຄົນເອີຍ ໝູມັນເຄີຍນອນນະ. ດຽວເຮົາຊິຍ້າຍກຳລັງໄວ້ ແລ້ວກະຊິພານ້ອງໝາເຂົ້າກົວ ໃຫ້ທີມງານເຮົາແຕ່ລະຄົນນີ້ໄປນັ່ງດັກໄວ້ທາງໜ້າມັນ. ມາ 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 ລໍຖ້າກ່ອນ ລໍຖ້າກ່ອນ. ນັກລ່າສີ່ຂາເຮົານີ້ ເອົາມານຳສາມໂຕທຸກຄົນ ມາປ່າລອບນີ້. ນີ້ ບັກຫຼາຍ ບັກເກີບ ບັກການ ສ່ຳນີ້ກໍເອົາຢູ່ ສ່ຳນີ້ກະບໍ່ຫາຍາກຫຼາຍໂຕດອກ. ອີຫຸ້ຍມັນກໍບໍ່ໄດ້ມານຳ ມັນເມື່ອຍ ອີຫຸ້ຍກໍໄດ້. ໂອ້ ການກໍໄດ້. ຕອນນີ້ເຮົາລໍຖ້າໃຫ້ທີມງານເຮົາໄປຮອດຈຸດທີ່ບ່ອນໝູຊິອອກນະທຸກຄົນ. ນີ້ ເພາະວ່າເຮົາຊິຍ້າຍກຳລັງໄວ້ຈັ່ງຊັ້ນເດ້. ນີ້ ອັນນີ້ຄືຈ່າຍປາກຖ້ຳທຸກຄົນ ມັນມີຖ້ຳໃຫຍ່ຢູ່ນະ ໝູມັນມັກເຂົ້າໄປນອນນີ້ນະ. ບ່າວຮຽງກະເອົາໝາມາສະລໍໄວ້ຖ້ານີ້. ທີມງານເຮົາກະພຸ້ນແຫຼະ ໂຄ້ງຂຶ້ນໄປດັກໄວ້ທາງໜ້າພຸ້ນແຫຼະ ໄປນັ່ງໄປຊຸມເປັນຈຸດເປັນຈຸດນະ. ແລ້ວຫຼັງຈາກນັ້ນທີມງານເຮົາໃຫ້ສັນຍານແລ້ວກະ ເຮົາຊິພານ້ອງໝານີ້ໄລ່ເຂົ້າໄປເລີຍ. ໃສ່ສູດໂຮນະທຸກຄົນ. ໄປ ໄດ້ເວລາແລ້ວບາດນີ້ ທີມງານເຮົາໃຫ້ສັນຍານແລ້ວທຸກຄົນ. ຊິພານ້ອງໝາເລາະເຂົ້ານີ້ແຫຼະ. ໄປ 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 ລຸຍ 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 ລຸຍ. ນ້ອງໝາເຮົາມັນມີບໍ່ຫຼາຍໂຕ ມີໂອກາດທຸກຄົນ ເພາະວ່າມັນບໍ່ນັນກັນນະ. ບ່າວຮຽງມີໜ້າທີ່ພານ້ອງໝາເຂົ້າແລ້ວ ເຂົ້າໄປຊອກເບິ່ງຕາມຈຸດຕ່າງໆທີ່ໝູມັນເຄີຍນອນນະ. ຕອນນີ້ພານໃຫຍ່ກໍແຍກອອກແລ້ວ. ຕອນນີ້ນ້ອງໝາເຮົາເຂົ້າຄົວແລ້ວທຸກຄົນ. ທີມງານເຮົາແຕ່ລະຄົນນີ້ຕ້ອງມີສະຕິທຸກຄົນນະ ໂດຍສະເພາະບ່າວຮຽງເອງ ຜູ້ທີ່ພານ້ອງໝາເຂົ້າຄົວທຸກຄົນ. ເວລາໝາເຫົ່າແລ້ວ ເຮົາຕ້ອງຢືນໃຫ້ນິ່ງທີ່ສຸດນະ. ຍິນສຽງບັກຫຼາຍແລ້ວ. ບັກຫຼາຍມັນເຂົ້າໃຫ້ສັນຍານເລີຍ. ບັກຫຼາຍມັນຖືກກິນ ມັນຖືກກິນໝູ ແຕ່ວ່າໝູນີ້ຈັກມັນຊິຢູ່ໃນນີ້ຫຼືບໍ່? ມັນເຫົ່າກິນບາງຢ່າງນີ້. ດຽວເຮົາລໍຖ້າມັນເຂົ້າກວດພໍ້ກ່ອນ. ໝູມັນບໍ່ຢູ່ຊ້ຳທຸກຄົນ. ນ້ອງໝາເຮົາມັນເຫົ່າ ມັນເຫົ່າແຕ່ກິນມັນຊື່ໆນະ. ມັນໜ້າຊິເຂົ້າມາແລ້ວກະ ມັນບໍ່ນອນ ມັນອອກຄືນ. ມັນກວດນີ້ ໂອ້ ເປັນຫົວ ເປັນຫົວ ນີ້. ອັນນີ້ຄືບ່ອນທີ່ໝູຖອກມັນຂວັດເດ້ນີ້ ມັນຂວັດກິນຫົວກອຍທຸກຄົນ. ໂອ້ ອັນນີ້ຄືຈ່າຍໜ້າຜາເບິດນີ້ ໜ້າປາກຖ້ຳ ມັນເຢັນຕະຫຼອດຢູ່ນີ້ ໝູມັນມັກເຂົ້າມານອນຢູ່ນີ້. ແຕ່ວ່າລອບນີ້ມັນບໍ່ເຂົ້າຊ້ຳທຸກຄົນ. ເຫັນຢູ່ບໍ່ໝາເວີຍ? ຮະ? ມັນເຫົ່າແຕ່ກິນຊື່ໆ ເຫົ່າໄປເລື້ອຍໆ. ໂອ້ ພີ້ ຫຼົບຈ້າຍພີ້ ຄັນຫຼົບ. ເຫັນຮອຍມັນຄວາຍທີ່ຢູ່ເບື້ອງນີ້ ມັນອອກຄືນ ມັນເຫົ່າແຕ່ກິນໄວ້ຊື່ ມັນອອກແຕ່ມື້ຄືນນີ້ພຸ້ນ ໝູຫັ້ນ ມັນບໍ່ນອນ. ເຮົານີ້ເລາະ ພາໝາເລາະທົບໄປທົບມາ ເຮົາເຂົ້າມາບໍ່ທັນຮອດປາກຖ້ຳ ຖ້າພວກໂຕອອກກ່ອນ. ກິນມັນແຫ້ງ ເຮົາບໍ່ໄດ້ອອກ. ໂອ້ ມັນອອກແຕ່ມື້ຄືນນີ້ພຸ້ນໝູ. ຮອຍຈັກເຂົ້າຈັກອອກ ຮອຍຫັ້ນອອກໄປມື້ເຊົ້ານີ້. ມັນອອກມື້ເຊົ້າ ມັນເຂົ້າກິນມື້ຄືນນີ້ ຮອຍຫັ້ນ. ຮອຍຫັ້ນ ຮອຍເຂົ້າຮອຍອອກນະ. ຮອຍເຂົ້າຮອຍເກົ່າແລ້ວ. ແມ່ນ. ຮອຍອອກຮອຍໃໝ່. ຫື ໝາກລາຍເຫັດແລ້ວເຮີ້ຍ. ມາ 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 ຂຶ້ນແລ້ວ ຂຶ້ນແລ້ວ. ໂອ້ ເຫັນບໍ່ ພຸ້ນ ບັກໃດເປັນຄົນເຫົ່າບາງຢ່ານີ້ ບັກລາຍ ບັກການບໍ່? ຮະ ໂອ້ ມັນເຂົ້າໂກແລ້ວບໍ່ຈັກ ເຂົ້າໂກແລ້ວບໍ່ຈັກ ຫັ້ນ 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 ຫັ້ນ. ຕອນນີ້ໝາມັນເຫົ່າແລ່ນຂຶ້ນກົກໄມ້ແລ້ວທຸກຄົນ ບ່າວຮຽງກະຂຶ້ນມານຳ ແຕ່ວ່າບໍ່ເຫັນ ຈັກຊິແມ່ນວ່າໝາມັນຕົວະ ຫຼືວ່າແນວໃດ. ຂຶ້ນມາ ທີມງານເຮົາຂຶ້ນເອົາມີດມາສົ່ງ. ຕອນນີ້ພໍ່ແລ່ນແລ້ວຕອນນີ້ ແຕ່ບໍ່ທັນເຫັນໂຕມັນດອກ. ນີ້ ເຮົາຮູ້ແລ້ວວ່າມັນເຂົ້າຢູ່ໃນໂກນນີ້ ນີ້ ມັນຢູ່ໃນໂກນນີ້ແຫຼະ ໂກນກໍ ນີ້ ປາໂກນ. ຈັກ ເຮົາບໍ່ຮູ້ຈັກວ່າມັນຢູ່ໝ່ອງໃດ ໄປເຈາະໄປເລີຍເດ້ນີ້. ໂອ້ ເອົ້າ ມີແຕ່ມົດນີ້ບໍ່? ແລ່ນ ຈັກມັນຢູ່ໃສ? ບໍ່ເຫັນ ບໍ່ເຫັນແລ່ນ ມີແຕ່ຫາງມົດ. ຍອມແຫຼະໂຕນີ້ ບ່າວຮຽງກັບລົງມາຄືນແລ້ວທຸກຄົນເອີຍ ມັນເອົາບໍ່ໄດ້ນະ ມັນເຂົ້າໂກນເລິກຫຼາຍ ຟັນໄດ້ຢູ່ ແຕ່ວ່າບ່ອນທີ່ເຮົາຢືນຟັນນະ ມັນລຳບາກ ກໍເລີຍບໍ່ສ່ຽງດີກວ່າ ລົງມາບໍ່ໄດ້ກໍຢ່າ. ໂອ້ຍ ໂກນມັນສອດເຖິງໃນບ້ານເລີຍ. ໝໍຜູ້ເຈົ້າຂອງຜົນງານລົງມາບໍ່ໄດ້ແລ່ນ ເຮັດເຊີເລີເຊເລຢູ່ ເຮັດ ເອົ້າ ມັນກໍຊິວ່າເຈົ້າຂອງກູ ຈະໄດ້ ຕີລາຄາວ່າກູຕົວະບໍ່ຈັກ. ໂອ້ ມັນຕົວະເຮົາໂລດແລ້ວນີ້ ແນວນີ້ເບິ່ງຄັກແລ້ວນີ້ ນີ້ ເຮັດອີ່ຫຍັງອີກພວກນີ້ຫັ້ນ ຮະ? ທາງໄຟອຸດຍຸງ ຕົວຍຸງຫຼາຍ ອຸດຍຸງບໍ່ນີ້ຮະ? ໃສ່ນະ ໝາກແຕະກິນນະຕິ. ແຕະຂ້າງ ຕາຍ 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 ແມ່ນໝາກແຕະ ມັນແຕະບໍ່? ເບິ່ງ ເບິ່ງ ດຽວກ່ອນ ເອົາໃນແຕະໃຫ້ໝໍ ໃຜຊິມາໃຫ້ເກີບເລີຍນະຫັ້ນ. ໂອ້ຍ ໄດ້ຫວາ? ໂອ້ຍ ຄວັນຂະໂມງເລີຍບັດນີ້. ບໍ່ ບໍ່ ກຸ້ງຈະເຫັນໃນແຕະຂ້ອຍບໍ່? ໄປ ໄປນະ. ໂອ້ ນີ້ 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 ໂອ້ ວົນເອົາແຕ່ກັບໃນບັກແຕະຫັ້ນ. ເຮັດໄດ້ຊັ້ນເນາະ. ໄປ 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 ໄດ້ ມັນຖືກຕອນໃສເລີຍພັດ. ໂອ້ຍ ນີ້ ອີ່ຫຍັງລະຊິມານອນອີກ. ໂອ້ ເບິ່ງມາ ດຽວ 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 ຕໍ່ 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 ຕໍ່ພັນກຸ້ງນີ້ ນີ້ ພິດມັນກໍແຫ້ງແລ້ວ. ໂອ້ໂຫຍ ຕໍ່ຄຸມມານີ້ດຽວ. ເອົາ ເອົາ. ໂອ້ ຍ່າງມາເມື່ອຍໆ ມາເຈີແນວນີ້ ປວດແສບປວດຮ້ອນບໍ່ ຫຼືຈັ່ງໃດ? ມັນປວດແບບວ່າ ມັນໜິກ ແບບວ່າເຮົາຫັນໃຈຜືດ ຫັນໃຈຕັນ. ເອົາແລ້ວບັດນີ້ ເອົ້າ ໂອ້ຍ ຂ້ອຍຜູ້ຍ່າງກ່ອນນະ ກະມັນບໍ່ທັນແຕກຕອນຂ້ອຍຍ່າງກ່ອນ. ຂ້ອຍມາແບບວ່າມາເຫັນແມ່ມັນກະແບບວ່າມັນຈຳແລ້ວ ມັນໄປໃສບໍ່ໄດ້. ແມ່ດຽວນີ້ຕາມາ. ມັນຕື່ໃສ່ກໍແລ່ນອອກມາເລີຍ. ເອົ້າ ອີກແລ້ວນະ. ປາດໂທ້ ມັນມາເຫັນຄຸມຸມຄຸມຸມນີ້. ອອກຮ້ອນຢູ່ບໍ່? ອອກຮ້ອນແຮງເຕີບ. ປວດຮອດໃສດຽວນີ້ ປວດຮອດໃສ? ປວດອັນນ່າ ເຂົ້າຂີ້ແຮ້ ປວດລົງໃສ່ຂີ້ແຮ້. ໂອ້ຍ ຖືວ່າພິດມັນຮ້າຍແຮງອີ່ຫຼີຕໍ່ຄຸມນີ້. ມັນເຄີຍຕອດຂ້ອຍຢູ່ບ້ານຈົນຂ້ອຍສະຫຼົບ. ເອົາແຫຼະ ໃຫ້ສຸມາສະຫຼົບຢູ່ນີ້ໄດ໋. ໂອ້ ຢ່າໄປກວນມັນຕິລະເວີຍ. ໄປນະ ພັນກຸ້ງອອກກ່ອນແຕ່ນະ ບ່ອນນີ້ ຜູ້ໄປນອນນີ້ ນີ້ນະ ຫົນທາງນີ້ ນີ້ຫົນທາງນີ້ເດ້ ນີ້ຕໍ່ໜ້ານີ້. ໄປ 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 ໄປ. ໂອ້ ສິວເຂົາກໍບໍ່ດ້ວຍມັນ. ໂອ້ ໄປໂລດ ຂ້ອຍຊິຖືເອງດອກ ອັນເຄື່ອງນີ້. ນີ້ອອກໄປທາງລົດນີ້. ນີ້ບຸກໄປນີ້. ໂອ້ຍເນາະ ຕໍ່ພັນກຸ້ງແລ້ວບາດນີ້. ເອົ້າ ໄປ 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 ໄປ. ພຸ້ນ ແມ່ນເປັນສ່ວນໆຢູ່ນະ ພຸ້ນ ພຸ້ນ ພຸ້ນ. ຖືວ່າພິດມັນຮ້າຍແຮງອີ່ຫຼີ ເພາະວ່າຕໍ່ຂຸມນີ້ມັນເປັນຕໍ່ທີ່ມັນມີພິດຫຼາຍວ່າຊັ້ນຊະ ແລະໂຕມັນກໍໃຫຍ່ອີກທຸກຄົນເອີຍ. ຖ້າວ່າຜູ້ໃດທີ່ຖືກມັນຕອດນີ້ແມ່ນຊິເປັນອາການແບບຫັນໃຈບໍ່ອອກ ເປັນແໜ້ນໜ້າເອິກ. ນີ້ຍັງດີນະທີ່ພັນກຸ້ງຖືກຕອດແມ່ດຽວ. ໄປ ຖ້າວ່າມັນຕອດຫຼາຍນີ້ກໍມີໂອກາດເສຍຊີວິດໄດ້ເດ້. ໄປ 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 ເມືອ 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 ເມືອ. ຍ່າງເຂົ້ານະທາງນີ້ ຄາດຊິເຈັບ. ດີນະທີ່ມັນຕອດແມ່ດຽວນະ. ໂອ້ ໄປ ໄປ. ດຽວຊິໃຫ້ພານເຜິ້ງມາຈັດການດອກ ເພິ່ນຊ່ຽວຊານຢູ່ດອກທາງດ້ານຂອງມີພິດມີໄລນີ້. ໂອ້ຍ ພານເຜິ້ງມາຈັດການນີ້ ເພິ່ນບໍ່ໄດ້ຮອດອັນນັ້ນ ໃຊ້ຟືນໃຊ້ໄຟໃດ໋. ອ້າວ ບາດນີ້ ມາເຈັບອີກແລ້ວທຸກຄົນເອີຍ. ໄຂປາກຂຸມເພິ່ນກໍປ້ອນລົງໂລດ. ວ່າຊັ້ນ. ເອົາຫຍັງລະເຮີ້ຍ ປ້ອນ? ຮະ? ເອົາຫຍັງ? ເອົາປາຍກະບັງ. ແຕ່ພໍ່ວ່າເນາະ. ໄປ. ງົວຄວາຍກໍ ໂອ້ຍ ໄຄດອກ ມັນມາຢູ່ປ່າ ມັນບໍ່ອຶດຫຍ້າອຶດຍຸງກິນ. ຕອນນີ້ເຮົາກັບມາທີ່ພັກແລ້ວບັດນີ້ທຸກຄົນເອີຍ ເພາະວ່າເລາະມື້ນີ້ນະ ເບິດມື້ເລີຍ ແລດມັນບໍ່ຄ່ອຍລົງປານໃດ ແລະທີ່ສຳຄັນອາກາດມັນບໍ່ເປັນໃຈ ມັນຄຶ້ມເບິດມື້ເລີຍ. ແຕ່ວ່ານີ້ນີ້ ຄ້າຍໆຝົນຊິຕົກແລ້ວເດ້ທຸກຄົນເອີຍ. ທີ່ສຳຄັນແລ້ວແມ່ນຄົນເຮົາບາດເຈັບ ພານກຸ້ງຖືກຕໍ່ຕອດ ກໍເລີຍພາກັນມາ. ເວົ້າບໍ່ທັນຂາດຄຳທຸກຄົນ ຝົນຕົກມາອີກແລ້ວນະ. ນີ້ ດີແຕ່ວ່າທີມງານເຮົາມາຮອດຖຽງທັນ. ນີ້ ໂອ້ ຕົກທຸກໆມື້ເລີຍແບບນີ້ ຕັ້ງແຕ່ມື້ເຮົາຂຶ້ນມາ. ມາປ່າຮອບນີ້ຢ້ານໄດ້ພາກັນກິນແຈ່ວຢູ່ທຸກຄົນເອີຍ ທີມງານຫ້າຄົນນີ້ນະ ຫາລ້ຽງກັນບໍ່ກຸ້ມແລ້ວທຸກຄົນເອີຍ. ຕອນນີ້ທີມງານເຮົາກະພາກັນຕົ້ມເຂົ້າຕົ້ມກິນ ໃຫ້ມັນອີ່ມທ້ອງແຫຼະ ເພື່ອຄວາມຢູ່ລອດແຫຼະທຸກຄົນເອີຍ. ເພາະວ່າເຮົາບໍ່ໝານຫຍັງເດ້. ບໍ່ແມ່ນຄົນປ່ວຍກໍກິນເຂົ້າຕົ້ມເນາະ. ກິນເຂົ້າຕົ້ມແລ້ວກະແຍກຍ້າຍກັນໄປຫາກິນຄືເກົ່າ ເປັນມົກເປັນໃຈແຫຼະ ຊິເຮັດຈັ່ງໃດ. ບ່າວຮຽງກໍຊິຫາກິນຄືກັນຫັ້ນແຫຼະທຸກຄົນ. ກິນແລ້ວແລ້ວກະຊິເດີນທາງຕໍ່ອີກໄດ໋ ຊິໄປຫານັ່ງຫ້າງມື້ແລງ ເພາະວ່າຝົນມັນເຊົາແລ້ວເດ້ ຕົກຄາວດຽວໜຶ່ງ. ເປັນຈັ່ງໃດ ໄຄແດ່ແລ້ວບໍ່? ໂອ້ ເລີ່ມໄຄແດ່ໜ້ອຍໜຶ່ງ. ກໍຍັງປວດຢູ່ນີ້ ຍັງຢ່ອນຢູ່. ຍັງປວດຢູ່ເນາະ. ແມ່ນໆ ແຕ່ວ່າໃຊ້ມືດຽວຢູ່ນີ້. ປູຂຶ້ນຕິໄດ້ພານ ໂຕມັນຢ່ອນ. ເອົາ ກິນ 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 ໃຫ້ມັນມີແຮງ. ກິນແລ້ວກໍນອນພັກຜ່ອນ ບໍ່ຕ້ອງໄປໃສມື້ນີ້ນະ. ຊິໄປບໍ່ໄດ້ແລ້ວມື້ນີ້. ບາດເຈັບລະ. ມີແຕ່ຊິໃຫ້ທີມງານນີ້ແຫຼະ ໄປຫາກິນມາສູ່ກິນມື້ນີ້. ໄປ ໄປຕໍ່ທຸກຄົນ. ໃນເມື່ອມື້ນີ້ເຮົາຍັງບໍ່ທັນໝານ ເຮົາກະຢູ່ບໍ່ໄດ້ແຫຼະ. ບ່າວຮຽງກະຊິໄປຫານັ່ງຫ້າງທຸກຄົນ ຊິໄປຫານັ່ງຢູ່ແຖວຈ້າຍພູພຸ້ນແຫຼະ. ຄ່ຳແລ້ວຈັກຊິເຫັນບ່ອນນັ່ງຫຼືບໍ່ ເພາະວ່າເຮົາບໍ່ໄດ້ໄປເລາະໄວ້ນະ ມີແຕ່ຊິໄປຫາຊຸ່ມນັ່ງ. ນີ້ສອງຢ່າງເລີຍທຸກຄົນ ຢູ່ບ່ອນດຽວກັນນີ້ນະ ເຫັນແຕ່ຮອຍໝູມັນເຂົ້າກິນ. ໝູປ່າມັນກິນ. ດຽວເຮົາຊິຫາບ່ອນນັ່ງຫ້າງກ່ອນບັດນີ້. ເຮົາເຫັນໄມ້ເດັດແລ້ວທຸກຄົນ ຢູ່ໃນບ່ອນມັນສີ່ຕົ້ນໄມ້ນະ ຢູ່ໃກ້ໆກັນນີ້ແຫຼະ. ແຕ່ວ່າຢູ່ບ່ອນນີ້ເຮົາຊິເລືອກນັ່ງຢູ່ບ່ອນຕົ້ນໝາກໄມ້ນີ້. ບ່າວຮຽງຊິເລືອກຂຶ້ນພູນັ່ງຫ້າງຢູ່ຕົ້ນນີ້ແຫຼະ. ພູຢູ່ເຂື່ອນນີ້ທຸກຄົນ. ເວລາໝູປ່າມັນເຂົ້າມາ ມັນກິນ ມັນກິນໝາກໄມ້. ຝົນກໍຕົກ ອາກາດບໍ່ຢາກເປັນໃຈປານໃດທຸກຄົນ ແຕ່ວ່າມັນບໍ່ມີທາງແລ້ວ ເຮົາຕ້ອງເປັນແບບນີ້ນະ. ຕອນນີ້ບ່າວຮຽງຂຶ້ນພູນັ່ງຫ້າງຮຽບຮ້ອຍແລ້ວບັດນີ້ທຸກຄົນ. ດຽວມາລຸ້ນນຳກັນມື້ນີ້ທຸກຄົນ ວ່າບ່າວຮຽງນີ້ຊິໄດ້ທັບບໍ່. ແຕ່ວ່າທີ່ແນ່ໆນີ້ ມັນເຂົ້າກ່ອນນະທຸກຄົນ ບ່າວຮຽງມາບໍ່ທັນ. ມັນເຂົ້າກ່ອນໜ້ານີ້ອີກ ກ່ອນທີ່ບ່າວຮຽງມາຊິຮອດທຸກຄົນ. ມັນຕື່ນໄປແລ້ວ ໝູປະມານສອງສາມໂຕນີ້ນະທຸກຄົນ. ມັນຕື່ນບ່າວຮຽງໄປ ແຕ່ວ່າເຮົາກໍຈຳເປັນຕ້ອງໄດ້ນັ່ງອີກນະ. ບາງທີຖ້າວ່າມີກຸ່ມອື່ນມັນເຂົ້າມາອີກ ເຮົາມີໂອກາດໄດ້ທັບທຸກຄົນ. ແຕ່ກຸ່ມໂຕທີ່ມັນຕື່ນບ່າວຮຽງໄປແລ້ວນະ ມັນໜ້າຈະບໍ່ມາ. ບ່ອນມັນກິນ ໄປມາກິນ ຕົ້ນໄມ້ທີ່ມັນສີ ມັນກໍສີຢູ່ຫັ້ນ. ມັນມາ ມັນຊິເລາະກິນແທນ ມັນຊິຂຶ້ນນັ່ງ. ມີທາງເລືອກເລີຍທຸກຄົນ. ບ່າວຮຽງກະຈຳເປັນຕ້ອງໄດ້ຍິງເອົາກະຮອກນະ. ຖ້າວ່າບ່າວຮຽງບໍ່ຍິງເອົາກະຮອກນີ້ ທີມງານເຮົາທັງຫ້າຄົນຕ້ອງອົດຕາຍແນ່ນອນທຸກຄົນ. ເພາະວ່າໝູນີ້ມັນບໍ່ເຂົ້າເລີຍ ຕັ້ງແຕ່ວິນາທີທີ່ມັນຕື່ນບ່າວຮຽງໄປນະ ກໍຄືບ່າວຮຽງມາຊ້າເກີນໄປນັ້ນແຫຼະທຸກຄົນເອີຍ. ຖ້າວ່າບ່າວຮຽງມາແຕ່ເວັນກະຊິມີໂອກາດໄດ້ທັບມັນຢູ່ດອກ. ບ່າວຮຽງມາຮອດພໍດີມັນເຂົ້າກິນແລ້ວແຫຼະ ໝາກໄມ້ນີ້ ມັນເຂົ້າກິນຈົນມັນອອກເລີຍທຸກຄົນ. ແຕ່ວ່າມັນອອກຍັງບໍ່ທັນຫວີຕົ້ນໝາກໄມ້ດອກ ມັນຍັງມາດຸດຢູ່ແຖວນີ້ໃກ້ໆນີ້. ບ່າວຮຽງມາມັນກໍເລີຍຕື່ນໄປນະ. ແລ້ວພໍດີບ່າວຮຽງນັ່ງໄປປະມານ 10 ນາທີນະ ມີອີກໂຕໜຶ່ງມາທາງເບື້ອງນະທຸກຄົນ ໂຕໜຶ່ງມາທາງເບື້ອງນະ. ແຕ່ມັນກະຖືກກິນບ່າວຮຽງອີກຄືເກົ່າ ເພາະວ່າກິນເກົ່າບ່າວຮຽງມັນຍັງບໍ່ທັນຫາຍ. ແລະຫຼັງຈາກນັ້ນກະບໍ່ມາເລີຍ ຈົນແຈ້ງທຸກຄົນເອີຍ. ຕະຫຼອດເວລາທີ່ບ່າວຮຽງນັ່ງຫ້າງກະ ບ່າວຮຽງກະຫຼັບໆຕື່ນໆນັ້ນແຫຼະ ມີສະຕິຕະຫຼອດທຸກຄົນ ແຕ່ວ່າມັນບໍ່ມານະ. ພໍດີຕື່ນມາຍາມເຊົ້າກະຍິງເອົາກະຮອກພໍດີເລີຍ ວ່າຊິຍິງເອົາໄກ່ຫັ້ນແຫຼະ ແຕ່ວ່າມັນບໍ່ໄດ້ຍິງທຸກຄົນ. ຕອນນີ້ເຮົາບໍ່ຮູ້ວ່າທີມງານເຮົາກະຈັກໝານອີ່ຫຍັງກະບໍ່ຮູ້ທຸກຄົນເອີຍ. ແຕ່ວ່າບ່າວຮຽງກະຍັງໄດ້ຍິນສຽງກະບັ້ງຢູ່ຍາມມື້ເຊົ້າ ມື້ຄືນນີ້ບໍ່ໄດ້ຍິນ. ໝານບໍ່ໝານບໍ່ກ່ຽວເລີຍທຸກຄົນເອີຍ ເຮົາຕ້ອງເອົາຊີວິດລອດໄວ້ກ່ອນ. ມື້ວານນີ້ກະພາກັນກິນເຂົ້າຕົ້ມ ມື້ວານກະ ໂອ້ ມັນເຂົ້າມາແລ້ວມັນຫຼຸດແລ້ວກໍມັນກິນ ທາງມັນທ່ຽວຫຼອດກ່ອນ ເຫັນບໍ່? ແຕ່ວ່າໜ້າເສຍດາຍເຮົາມາບໍ່ທັນຫັ້ນແຫຼະທຸກຄົນ. ມີແຕ່ຮອຍໝູມັນດຸດ. ໂອ້ ມື້ໜ້າຊິມາຫາເລາະທຳເລດີໆ ແລ້ວກໍຈັ່ງຊິນັ່ງຫ້າງໃໝ່ທຸກຄົນ. ໄປກັບທັບເຮົາບາດນີ້ທຸກຄົນ ກັບມາຫາທີມງານເຮົາພຸ້ນແຫຼະ. ຈັກເປັນຈັ່ງໃດ ທຳອິດຄິດວ່າລົງແຕ່ຫ້າງແລ້ວກໍຊິເລາະລັດເສົາເມືອເລີຍ ແຕ່ວ່ານັດກັບທີມງານໄວ້ມື້ວານນີ້ວ່າຊິພານ້ອງໝາອອກຄົວແຕ່ເຊົ້າ ກໍເລີຍລົງມາທຸກຄົນ. ໝູປ່າມັນກໍຫາຍາກແຫຼະທຸກຄົນຍາມນີ້ ເພາະວ່າລະດູນີ້ມັນ ໝາກໄມ້ມັນເປັນບໍ່ຫຼາຍ ເຖິງຊິເປັນມັນກໍບໍ່ຄ່ອຍມັກປານໃດ ໝາກໄມ້ທີ່ບ່າວຮຽງນັ່ງຫ້າງ ເພາະວ່າໝາກໄມ້ອັນນີ້ມັນບໍ່ຄ່ອຍເຫັນມັນກິນປານໃດນະ. ແຕ່ວ່າມັນກໍດ້ວຍຄວາມທີ່ໝາກໄມ້ມັນຂີ້ອຶດຂີ້ຢາກຫັ້ນແຫຼະທຸກຄົນ ມັນກໍເຂົ້າກິນພໍປັດໆປາຍໆ. ປົກກະຕິນາຍພານແຕ່ລະຄົນນີ້ ຖ້າວ່າຕົ້ນໄມ້ຕົ້ນໃດມັນບໍ່ລອດ ເຂົາເຈົ້າບໍ່ນັ່ງເດ້ທຸກຄົນເອີຍ. ນັ່ງໄປມັນກະເສຍເປົ່າຄືແນວນີ້ແຫຼະນີ້. ແຕ່ວ່າມັນມາກະໂຊກດີ ບໍ່ຄືໃນຊ່ວງລະດູໝາກບົກ ໝາກແຕ້ ແລ້ວກໍໝາກປາງທຸກຄົນ. ຊ່ວງລະດູນັ້ນໝາກໄມ້ມັນຫຼາຍ ແລ້ວກະໝູມັນມັກເປັນພິເສດ ມັນກະຫາໄດ້ງ່າຍແດ່. ມາຍາມນີ້ກະຕ້ອງອາໄສນ້ອງໝາແດ່ແຫຼະເປັນຫຼັກທຸກຄົນເອີຍ. ແລ້ວກະຖ້າວ່າຊິໄດ້ໝູນີ້ກໍຄືຕ້ອງໄປຫາລັດເຊົ້າລັດແລງ ແລ້ວກໍໄປຫານັ່ງຫ້າງຢູ່ແຖວຈ້າຍແຫຼະ. ຊຸມນັ່ງຄືບ່າວຮຽງເວົ້າຫັ້ນແຫຼະ ນັ່ງໄປເລີຍ ບ່ອນໃດທີ່ມັນເຄີຍທ່ຽວ ຫຼືວ່າບ່ອນໃດທີ່ມີຕົ້ນໝາກໄມ້ເລັກໆນ້ອຍໆກໍໄປນັ່ງ ບາງທີມັນກໍເຂົ້າຄືກັນ. ຕື່ນເຊົ້າມາມື້ນີ້ໄດ້ໝາມາເພີ່ມອີກໂຕໜຶ່ງທຸກຄົນ. ນີ້ເດ້ ໄດ້ບັກໝີ່ມາ ໂຕໜຶ່ງຢູ່ໃດ ອີຫຸ້ຍຫັ້ນເດ້. ເອົ້າ ອີຫຸ້ຍມານຳເຮົາແລ້ວມັນກໍເມືອເອົາບັກໝີ່ເດ້. ອັນນີ້ກໍບໍ່ເຄີຍມາພູດອກ ມາຕັ້ງແຕ່ພຸ້ນລະ ຈັກຊິວ່າຈັກເທົ່າໃດປີແລ້ວ. ອີຫຸ້ຍມາ ເປັນໝາເຝົ້າເຮືອນດອກ ອີຫຸ້ຍມາແລ້ວກະອີຫຸ້ຍຫຼົບລົງເມື່ອຄືນ ມາຊວນເອົາເນາະ ມາຊວນເອົາໝໍໝີ່ມາບາດນີ້. ໝໍນີ້ບໍ່ໄດ້ວຽກບໍ່ໄດ້ງານດອກ ໝາເຝົ້າເຮືອນທຸກຄົນ ພໍໄດ້ແຕ່ໄລ່ໄກ່ຂຶ້ນເຮືອນ ແລ້ວກະໄລ່ງົວລົງກິນກ້າເບິດເທົ່ານັ້ນແຫຼະໝໍນີ້. ແຕ່ວ່າໝູໝໍກະຈັກຊິໄລ່ຈັກບໍ່ແລ້ວ ຊິພາໝໍໄລ່ໝູມື້ນີ້. ໂອ້ ເອົ້າ ນີ້ ບໍ່ເຄີຍມາກໍຍັງຢາກມານຳເຂົາ. ເບິ່ງໜ້າຕາ ຟັນກໍສີເຍິນ ຟັນເຍິນອີກແລ້ວ. ແຕ່ງໜວດແຕ່ງເຄົ້າດີໆ ນີ້ ຈະໄດ້ພໍ້ໝູປ່າໄດ້. ສະຫຼຸບແລ້ວທີມງານເຮົາກະບໍ່ໄດ້ຫຍັງຕາມເຄີຍນີ້ແຫຼະ ມີແຕ່ກະຮອກໂຕດຽວນີ້ທຸກຄົນ. ຈັ່ງໃດລະ ອັບເດດເບິ່ງ ອາການເປັນຈັ່ງໃດ? ໂອ້ ຂ້ອຍບໍ່? ຮະ? ຫ້ວຍ ໄຄແລ້ວເດ້ນີ້ຜູ້. ຫ້ວຍ ເອົາໄປທອດຕິ ຍັງບໍ່ມີແນວກິນ ມັນໄຂ່ ຍັງປວດໜ້ອຍໜຶ່ງ ແຕ່ວ່າມັນເປັນແບບເສັ້ນເອັນມັນຕຶງເດ້ ມັນດຶງ ມັນຕຶງເລີຍ ແລ້ວມັນບວມນີ້ຕິພຸ້ນ ມັນບວມ. ໂອ້ ພິດມັນຫຼາຍແຮງອີ່ຫຼີ. ຂະໜາດແມ່ດຽວນັ້ນ. ເອົາມາແທກໃສ່ກັນດູ ແຂນ ໂອ້ຍ. ແຂນຕົວນີ້ກໍຈະຈ່ອຍແຫຼະ ຕົວບໍ່ມີຫຍັງຂອງຂ້າງນີ້. ແຕ່ວ່າເຊົາປວດແລ້ວບໍ່ ຫຼືວ່າຍັງແນວໃດ? ມັນກໍບໍ່ປວດປານໃດ ແຕ່ວ່າມັນແບບມັນຕຶງ. ມັນເຄັ່ງ. ເອີ ມັນຕຶງກັບມັນເຄັ່ງ. ອໍ ພີ້ລົງມາພີ້. ມັນຍັງຂັດຢູ່ໜ້ອຍໜຶ່ງ. ເອີ ມັນມາຕາມເສັ້ນນັ້ນ. ເອີ ເບິ່ງ. ເອົາຢາ ດຽວເອົາຢາທາອີກຈັກໜ່ອຍ. ຄັນຄົນມີເສັ້ນນະເປັນແນວນີ້ໂລດນີ້ ຄັນຄົນບໍ່ມີເສັ້ນ. ນີ້ບໍ່ ເຂົາເອີ້ນວ່າຄົນມີເສັ້ນ. ໂອ້ຍ. ໂດນ ແລ້ວກໍຄືວ່າເສັ້ນໃຫຍ່ເດ້ ມັນຕຶງເດ້. ບໍ່ເສັ້ນຈະໄດ້ ແມ່ທັບກຸ້ງພຸ້ນ. ສ່ວນພານເຜິ້ງກະເລື່ອຍໄມ້ຢູ່ທຸກຄົນເອີຍ. ຕິດເຮືອຈັກນຳ. ຕິດຈັກເລື່ອຍໄມ້ຢູ່ ໂອ້ ຟັງສຽງ. ໂອ້ ຮ້າຍກວ່າເສືອຄຳລາມເວີຍ. ໂອ້ຍ ເບິ່ງຜູ້ນອນຈະໄດ້ພຸ້ນ ໝອນ. ລຸກຕິເວີຍ ໄປຫາໝາກຖອກໝໍນີ້. ເອີ ມາລາບກະຮອກໃຫ້ກິນແດ່. ເອີ ເອົາເບິ່ງ. ເອົາ ນີ້ໝູນຂ້ອຍ. ຜັກໜາມນີ້ກໍງາມໂພດ ຜັກໜາມນີ້ກໍໄດ້. ໂອ້ຍ ເອົາ ລອງຜັກໜາມກິນກັບລາບກະຮອກກ່ອນ. ຄົນມັນທົ່ວກ່ອນ. ຫ້າຄົນກໍຄືຊິອີ່ມຢູ່ຕິ ກະຮອກຕົວດຽວນີ້ເນາະ. ໂອ້ ອີ່ມຢູ່ດອກ. ເອົາ ເປັນມົກເປັນໃຈໄດ໋. ໂອ້ຍ 3 ວັນ 2 ມື້ເລີຍໄດ໋ ເຮົາກິນແຈ່ວມານີ້. ກິນແຕ່ອາຫານເຈ. ມື້ຄືນນີ້ໄປຫາຟືນ ຫາຟືນ ໄປເຫັນຫອຍເດື່ອໜ່ວຍໜຶ່ງ ມາຈີ່ກິນກັບເຂົ້າຄືນນີ້. ມີແຮງຍາວໆບໍ່? ມີແຮງຍາວໆ. ໄລ່ນຳເສັ້ນນຳເອັນບໍ່? ວ່າພານເຜິ້ງວ່າ ພີ່ອ້າຍ ພີ່ອ້າຍ ຈັກໜ່ອຍຂ້ອຍຈະໄປເຍືອງຂຽດມາປີ້ງເຈົ້າກິນເດີ. ບາດປົງຫົວລົງ ໂກ ເກີ ປຸກກໍບໍ່ຕື່ນວ່ານີ້. ໂອ້ ສະເພາະດອກ ຕື່ນມາຍາມເຊົ້າຍັງເລື່ອຍໄມ້ອີກເນາະ. ໂອ້ຍ ເລື່ອງລະພານເຜິ້ງ. ເອົາ ກິນ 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 ມາ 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 FC ເບິດສູ່ຜູ້ສູ່ຄົນ ກິນເຂົ້ານຳກັນ. ລວກຜັກໜາມ. ນີ້ ປົກກະຕິທີມງານຄົນຫາກິນນີ້ບໍ່ຄ່ອຍກິນໄດ໋ກະຮອກ ກະຮອກຫັ້ນຫຼາຍ. ເປັນຫຍັງ ກິນເຂົ້າຕົ້ມເອົາ. ແຕ່ວ່າບໍ່ຄ່ອຍອັນນັ້ນ ບໍ່ຄ່ອຍທັບມາກິນ ມາກິນ. ກິນເຂົ້າຕົ້ມນະ ຫວານ. ໂອ້ ເຜັດວ່ະ ພລິກອ່ອນກໍເຜັດ ໃຜໄດ້ປູກ. ໃຊ່ເວີຍ. ອ່ອນໝໍຫ້າວບັນຕົກຂຶ້ນ ມັນທາງຂຶ້ນ. ແຕ່ພວກພີ່ອ້າຍຍ່າງຮອດກ່ອນມັນລະ ຫຼອດມັນໄປແລ້ວ. ເພິ່ງນະ ເຫັນບໍ່? ປາຜີເຮັດສາມມື້ ຈະໄດ້ກິນເຂົ້າ. ມັນຈະຫາຍໄປ ຜູ້ເຖົ້າ ຜູ້ເຖົ້າຍັງເລີຍ. ເຖົ້າຊຽງນວນ. ເຖົ້າຊຽງນວນ ປາຜີກູເບິດແລ້ວ. ແລ້ວສາມມື້ບໍ່ລົງປາ. ໂອ້ ສາມມື້ຍັງກິນເຂົ້າ. ໃຜວ່າ ເອີ ນຳໝູພານໃຫຍ່ເນາະ ມື້ນັ້ນເນາະ ຢູ່ດົງ ບໍ່ແພ້ພານດົງດີ. ຂະໜາດເຈົ້າຖິ່ນເນາະ. ຈົນບ່າວສັນຍາເອົາໄປຊື່ໃຈວ່າ ພານແອຄົນລົງປ່າ. ເອີ ມາ ເຮົານີ້ບໍ່ໃຫ້ລົງ ເຮົາຄັນວ່າຢູ່ເຂດນີ້. ຈ້າງໃຫ້ລົງ. ອ້າວ ກິນເຂົ້າແລ້ວ ແລ້ວກໍວາງແຜນກັນເບິ່ງ ເອົາແນວໃດ? ກໍພາມາເຂົ້າດອນນີ້ ເພາະວ່າເຮົາມາວັນເສົາເນາະ ເຫັນຮອຍມັນເຂົ້າເວີຍ. ດອນໃດ? ດອນເກົ່າ ດອນເກົ່າ. ບັກ 100 ໂລຄັກນີ້ ເຂົ້າດອນ ບັກ 100 ໂລ. ຕົວເກົ່ານີ້ແຫຼະ. ໝ່ອງເກົ່າ. ເຂົ້າໃໝ່ໆນີ້. ໂອ້ ມື້ເຊົ້າ. ເອີ. ໂອເຄ ສະນັ້ນ ມີແຕ່ວ່າຕາມຈຸດຕ່າງໆ ລະແມ່ນຄືເກົ່າເຮົາ. ແມ່ນ. ພານໃຫຍ່ໄປຢູ່ໝ່ອງແຕ້ ຕໍ່ແຕ້ຄາ. ຊິໃຫ້ພານທອງໄປ. ພານທອງບໍ່? ເອີ ເອົາພານທອງ. ພັງເບື້ອງນີ້ພັງ ເຮົາຍິງກັບບ່າວຕີບໍ່ຖືກນີ້. ອໍ ສັນພານກຸ້ງກັບພານເຄນນີ້ໃຫ້ໄປຢູ່ໝ່ອງອັນນີ້ ຢູ່ຕໍ່ແຕ້ຫັ້ນສອງຄົນກໍໄດ້. ແມ່ນ ຕໍ່ແຕ້ມັນມີສອງຕໍ່ແຕ້. ເອີ. ຢູ່ບ່ອນໃດ? ແນວນັ້ນໃດ ເຮົາຕ້ອງວາງແຜນກັນ ບ່ອນໃດທີ່ມັນອອກແຫຼະ ແມ່ນ ໂອ້ຍ ວ່າແລ້ວເຮືອນທຸງຍາງ ບ່ອນສຳຄັນ ສຳຄັນວ່າຊັ້ນຊະ. ມີແຕ່ວ່າເຮົາວາງແຜນກັນແນວນີ້. ເອີ ກະກາຍຫຼັງ. ໄປ ໄປ ໄດ້ເວລາແລ້ວບັດນີ້ທຸກຄົນເອີຍ. ນີ້ ມື້ນີ້ກໍຊິພານ້ອງໝາອອກຄົວຄືເກົ່າມື້ນີ້. ໄປຮຸຍໄປ ເອົາ ໄປ. ໃນເມື່ອເຮົາຍັງບໍ່ທັນໝານທຸກຄົນ ເຮົາກໍຊິໄປບໍ່ຢຸດຄືກັນ. ເອົ້າ ຊິເປັນຈັ່ງໃດກໍຕິດຕາມ EP ໜ້າທຸກຄົນ. ສຳລັບຄລິບນີ້ເບິ່ງຫຍັງກໍຊິຈົບໄວ້ສ່ຳນີ້ກ່ອນ.